ກະຊວງສຶກສາທິການ ແລະ ກິລາຂອງລາວ ຮ່ວມກັບລັດຖະບານອົດສະຕາລີ ໄດ້ເປີດຊົມວິດີໂອສອງເລື່ອງທີ່ເປັນແຮງບັນດານໃຈ ເພື່ອສົ່ງເສີມຄຸນຄ່າຂອງການສຶກສາ. ວິດີໂອໃໝ່ເນັ້ນໃສ່ການສະໜັບສະໜູນຂອງພໍ່ແມ່, ຄວາມມຸ່ງຫວັງຂອງນ້ອງນັກຮຽນ, ການປະກອບສ່ວນຂອງຊຸມຊົນ ເພື່ອຊຸກຍູ້ເຂົ້າໃນການຮຽນຂອງນ້ອງນັກຮຽນ. ໂດຍການເປັນປະທານຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ເບນນີຕາ ຊັມເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດຊົມວິດີໂອສອງເລື່ອງນີ້ ທີ່ເປັນແຮງບັນດານໃຈເພື່ອສົ່ງເສີມຄຸນຄ່າຂອງການສຶກສາ, ວິດີໂອໃໝ່ເນັ້ນໃສ່ການສະໜັບສະໜູນຂອງພໍ່ແມ່, ຄວາມມຸ່ງຫວັງຂອງນັກຮຽນ ແລະ ການປະກອບສ່ວນຂອງຊຸມຊົນ ເພື່ອຊຸກຍູ້ການເຂົ້າຮຽນຂອງນັກຮຽນ. ເລື່ອງສັ້ນເຫຼົ່ານີ້ສະແດງໃຫ້ເຫັນເຖິງການສຶກສາມີຄວາມສຳຄັນ ແລະ ຮັບຮູ້ເຖິງບົດບາດສຳຄັນຂອງຜູ້ເຮັດວຽກໃນຂະແໜງການສຶກສາ ກໍຄື ຄູ ພ້ອມດ້ວຍສະມາຊິກຊຸມຊົນ, ພໍ່ແມ່ຜູ້ປົກຄອງ ແລະ ນັກຮຽນ ໃນການສ້າງອະນາຄົດຂອງປະເທດຊາດ. ທ່ານນາງ ດາລາວອນ ກິດຕິພັນ ໄດ້ກ່າວວ່າ, ວິດີໂອຄັ້ງນີ້ຖືວ່າສຳເລັດ ລວມມີສີ່ເລື່ອງ ທີ່ຜະລິດໂດຍສະຖາບັນຄົ້ນຄວ້າວິທະຍາສາດການສຶກສາ, ສ້າງຂຶ້ນເພື່ອປ່ຽນແປງຄວາມຮັບຮູ້ກ່ຽວກັບຄຸນຄ່າຂອງການສຶກສາ, ຫຼຸດຜ່ອນການອອກໂຮງຮຽນ ແລະ ຊຸກຍູ້ຄູອາຈານໃຫ້ສືບຕໍ່ການສອນ, ຄວາມຕ້ອງການທີ່ຈະສົ່ງເສີມ, ຮັກສາຄູທີ່ມີທັກສະ ແລະ ປະສົບການໃຫ້ສືບຕໍ່ອາຊີບຄູ. ຈາກນັ້ນທ່ານນາງ ເບນນີຕາ ຊັມເມີວິວ ໄດ້ກ່າວວ່າ, ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ສະໜັບສະໜູນກະຊວງສຶກສາທິການ ແລະ ກິລາ ໃນການພັດທະນາບຸລິມະສິດຂອງຕົນ, ນັບແຕ່ການພັດທະນາຫຼັກສູດ ແລະ ການພັດທະນາວິຊາຊີບຄູ ໄປຈົນເຖິງການປ່ຽນແປງທັດສະນະຄະຕິຂອງປະຊາຊົນກ່ຽວກັບການຮຽນ. ແຜນໂຄສະນາຄັ້ງນີ້ຖືກອອກແບບມາເພື່ອກະຕຸ້ນການປ່ຽນແປງຜ່ານເລື່ອງສັ້ນທີ່ມີແຮງບັນດານໃຈເຂົ້າເຖິງຄວາມຮູ້ສຶກ ແລະ ຈິດໃຈຂອງຫຼາຍຄົນຢ່າງກວ້າງຂວາງ. ວິດີໂອໃໝ່ສອງເລື່ອງທີ່ນຳມາສະເໜີໃນງານແມ່ນເລື່ອງຄວາມຝັນ ແລະ ໝູ່ບ້ານທີ່ໃຫ້ຄວາມສຳຄັນແກ່ການສຶກສາ. ເລື່ອງຄວາມຝັນເປັນເລື່ອງລາວທີ່ເຕັມໄປດ້ວຍຄວາມສະເທືອນອາລົມຂອງເດັກຍິງຜູ້ໜຶ່ງທີ່ມີຄວາມມຸ່ງໝັ້ນໃນການຮຽນ. ລາວມາຈາກຄອບຄົວຊົນເຜົ່າ. ລາວຂຽນຈົດໝາຍຈາກໃຈເຖິງພໍ່ແມ່ທີ່ທຸກຍາກ ເພື່ອຂໍການສະໜັບສະໜູນໃຫ້ລາວໄດ້ສືບຕໍ່ການຮຽນ ແລະ ເຮັດຕາມຄວາມຝັນຂອງຕົນ. ໃນເລື່ອງແມ່ນມີພາບທີ່ສົ່ງເສີມການສະເໝີພາບຍິງຊາຍ ໂດຍການຊຸກຍູ້ໃຫ້ເດັກຍິງສືບຕໍ່ອາຊີບໃນສາຍວິທະຍາສາດ, ເຕັກໂນໂລຊີ, ວິສະວະກຳ ແລະ ຄະນິດສາດ. ສ່ວນເລື່ອງໝູ່ບ້ານທີ່ໃຫ້ຄວາມສຳຄັນແກ່ການສຶກສາ ບອກເລົ່າເລື່ອງລາວຂອງໝູ່ບ້ານແຫ່ງໜຶ່ງທີ່ສາມັກຄີກັນເພື່ອສ້າງອະນາຄົດທີ່ຈະເລີນຮຸ່ງເຮືອງຫຼາຍຂຶ້ນ ແລະ ນຳພາເດັກນ້ອຍກັບຄືນມາໂຮງຮຽນ, ໂດຍເນັ້ນໃຫ້ເຫັນພະລັງຂອງຄວາມສາມັກຄີ. ໃນຕອນທ້າຍຂອງພິທີ ໄດ້ມີການມອບໃບຍ້ອງຍໍໃຫ້ແກ່ບຸກຄົນຜູ້ທີ່ມີສ່ວນຮ່ວມໃນແຜນໂຄສະນາສົ່ງເສີມການສຶກສາໃນຄັ້ງນີ້ຕື່ມອີກ.